ມືອງສີໂຄດຕະບອງ ສ້າງຂະບວນການອອກແຮງງານເຮັດອະນາໄມ ເຈົ້າ ເພື່ອເຮັດໃຫ້ຕົວເມືອງມີຄວາມສະອາດສວຍງາມ ແລະ ພ້ອມດຽວກັນນີ້ກໍເພື່ອເປັນການຊົມເຊີຍວັນແມ່ຍິງສາກົນຄົບຮອບ 115 ປີ. ອົງການປົກຄອງເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ສ້າງຂະບວນການອອກແຮງງານເຮັດອະນາໄມໃຫ້ຕົວເມືອງມີຄວາມສະອາດສວຍງາມ, ເປັນລະບຽບຮຽບຮ້ອຍ, ເຊິ່ງຈັດຂຶ້ນໃນຕອນເຊົ້າຂອງວັນທີ 8 ມີນາ 2025 ຢູ່ທີ່ເສັ້ນທາງຕັດໃໝ່ໜອງບຶກ ແລະ ບັນດາເສັ້ນທາງຫຼັກຕ່າງໆ ຕາມສຳນັກງານ, ຫ້ອງການ, ບ້ານເຮືອນຂອງປະຊາຊົນພາຍໃນເມືອງສີໂຄດຕະບອງ ເພື່ອເປັນການສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 115 ປີ ໂດຍການເຂົ້າຮ່ວມຂອງທ່ານ ສິລິລາດ ທົງສິນທອງເພັງ ຮອງເຈົ້າຄອງນະຄອນຫຼວງວຽງຈັນ, ມີທ່ານ ບຸນມີ ໄຊຍະວົງ ຮອງເຈົ້າເມືອງສີໂຄດຕະບອງ, ພ້ອມດ້ວຍບັນດາຫ້ອງການອ້ອມຂ້າງ, ອົງການປົກຄອງບ້ານ, ໂຮງຮຽນພາກລັດ, ເອກະຊົນ, ຫົວໜ່ວຍທຸລະກິດ ຕະຫຼອດຮອດປະຊາຊົນເຂົ້າຮ່ວມ. ໃນໂອກາດດັ່ງກ່າວ, ທ່ານ ບຸນມີ ໄຊຍະວົງ ໄດ້ໃຫ້ສຳພາດວ່າ: ຂະບວນການຄັ້ງນີ້ນີ້ເປັນຂະບວນຟົດຟື້ນ, ຫຼັງຈາກນັ້ນແລ້ວພວກເຮົາກໍຈະມີການຂະຫຍາຍໄປສູ່ເສັ້ນທາງອື່ນໆ ແລ້ວກໍຢູ່ຕາມບ້ານເຮືອນຊານຂອງປະຊາຊົນ ທີ່ມີຄວາມສະອາດງາມຕາ. ກິດຈະກຳໃນການເຮັດພວກເຮົານີ້ກໍແມ່ນຈະມີການປັດກວາດເນາະ ເຫຍື້ອ ເກັບຂີ້ເຫຍື້ອ ໂດຍສະເພາະຂີ້ເຫຍື້ອບໍ່ມີເຈົ້າຂອງທີ່ຊະຊາຍຢູ່ຕາມແຄມຖະໜົນຫົນທາງພາຍໃນເມືອງຂອງເຮົານີ້ແຫຼະ. ຫຼັງຈາກນັ້ນກໍຊິມີການຕັດຫຍ້າ ສ່ວນຂີ້ຝຸ່ນອອກຈາກເສັ້ນທາງນັ້ນເປັນຫຼັກ. ອັນນັ້ນແມ່ນຂະບວນການອອກແຮງງານເນາະ. ພ້ອມກັນນັ້ນ ພາຍຫຼັງສຳເລັດຂະບວນການອອກແຮງງານມື້ນີ້ນີ້ ແລ້ວຕໍ່ໄປພວກເຮົາກໍຊິໄດ້ມີການຈັດຕັ້ງຜັນຂະຫຍາຍ ໂດຍສະເພາະການກຽມໃຫ້ແກ່ກອງປະຊຸມໃຫຍ່ຂອງພັກແຕ່ລະຂັ້ນຢູ່ໃນທົ່ວນະຄອນຫຼວງວຽງຈັນນີ້ ປະດັບປະດາທຸກຄົນເນາະ ຊາດຜິວເນາະ ຕ່າງ ແລ້ວກໍຕ້ອນຮັບວັນສ້າງຕັ້ງພັກປະຊາຊົນປະຕິວັດລາວຂອງເຮົາຄົບຮອບ 70 ປີ ແລ້ວກໍສະຖາປະນາ ສປປ ລາວ ຄົບຮອບ 50 ປີ. ຂ້າພະເຈົ້າໃນນາມຕາງໜ້າຄະນະພັກອົງການປົກຄອງເມືອງສີໂຄດຕະບອງ ຂໍຮຽກຮ້ອງ ແລະ ຊວນເຊີນພໍ່ແມ່ປະຊາຊົນຊາວເມືອງສີໂຄດຕະບອງທຸກບັນດາ ຈົ່ງໄດ້ເຂົ້າຮ່ວມພ້ອມພຽງຮຽງໜ້າກັນທຸກພາກສ່ວນ ເຫື່ອແຮງຈິດໃຈວັດຖຸຕ່າງໆ ເພື່ອເຮັດໃຫ້ເມືອງສີໂຄດຕະບອງຂອງເຮົານີ້ເນາະ ມີຄວາມສະອາດງົດງາມ ເມືອງທີ່ໜ້າຢູ່. ທ່ານ ບຸນມີ ໄຊຍະວົງ ຍັງໄດ້ກ່າວຕື່ມວ່າ ການສ້າງຂະບວນການອະນາໄມຄັ້ງນີ້ ຈະໄດ້ປັດກວາດທຳຄວາມສະອາດ, ເກັບມ້ຽນຂີ້ເຫຍື້ອ, ຕັດຫຍ້າ ແລະ ຊ້ວນດິນສອງຟາກຂ້າງຕາມເສັ້ນທາງຫຼັກຕ່າງໆ. ພ້ອມນັ້ນກໍຍັງຮຽກຮ້ອງໃຫ້ທຸກພາກສ່ວນ ຈົ່ງເປັນເຈົ້າການມີສ່ວນຮ່ວມນຳກັນ ໃນການສ້າງຂະບວນການເຮັດອະນາໄມ, ທຳຄວາມສະອາດ, ສ້າງສະພາບແວດລ້ອມໃຫ້ມີຄວາມສວຍງາມ, ເຮັດໃຫ້ຕົວເມືອງມີຄວາມເປັນລະບຽບຮຽບຮ້ອຍ, ສະອາດຈົບງາມ, ໜ້າຢູ່, ເຮັດໃຫ້ຂະບວນການມີບັນຍາກາດທີ່ຟົດຟື້ນ ແລະ ມີຄວາມສາມັກຄີກັນ.